ນ້ອຍ ຂໍສະແດງຄວາມເຄົາລົບນັບຖືຫຼວງບຸນຕັ້ງ ສີວັນນາ ອະດີດພະນັກງານບຳນານ, ອະດີດນັກປະຕິວັດ ຖືວ່າເປັນນັກຮົບແຂ່ງຂັນ ຜູ້ທີ່ມີຄຸນງາມຄວາມດີຕໍ່ປະເທດຊາດ. ໂດຍສະເພາະເພິ່ນກໍແມ່ນລູກຫຼານຊາວເມືອງແບງ, ລູກຫຼານຂອງບ້ານໄລ່ຂອງພວກເຮົາ. ມື້ນີ້ຂ້າພະເຈົ້າມີໂອກາດໄດ້ເຂົ້າຮ່ວມພິທີຂອງພວກສະຫາຍມື້ນີ້ ຖືວ່າເປັນມື້ໜຶ່ງທີ່ຂ້າພະເຈົ້າມີຄວາມພາກພູມໃຈ ແລະກໍເປັນກຽດຢ່າງຍິ່ງ. ແລະໃນໂອກາດນີ້ຂ້າພະເຈົ້າດີໃຈສຸດໆ ທີ່ມີໂອກາດໄດ້ມາພົບລຸງບຸນຕັ້ງຢູ່ນີ້. ຂ້າພະເຈົ້າກໍໄດ້ຍິນຊື່ສຽງເພິ່ນມາດົນມານານ. ຖືວ່າມື້ນີ້ເປັນໂອກາດດີຂອງຂ້າພະເຈົ້າວ່າຊັ້ນຊະ. ແລະພິທີຂອງພວກສະຫາຍໃນມື້ນີ້ ກໍຖືວ່າເປັນໂອກາດ ເປັນຊ່ວງໄລຍະເວລາທີ່ທົ່ວພັກທົ່ວລັດ ທົ່ວປວງຊົນລາວ ຄວາມເອກອ້າງທະນົງໃຈຕໍ່ຜົນສຳເລັດໃນການຈັດຕັ້ງປະຕິບັດໜ້າທີ່ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນຊາວເມືອງແບງຂອງພວກເຮົາ ກໍແມ່ນຢູ່ໃນໄລຍະທີ່ພວມຈະກ້າວເຂົ້າສູ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງເມືອງ. ເຊິ່ງວ່າກອງປະຊຸມຫາກໍສຳເລັດມາໄດ້ພໍດີເດືອນໜຶ່ງ ແລະ ໄດ້ຜ່ານການຮັບຟັງການສະຫຼຸບລາຍງານຂອງທາງຄະນະພັກ ອົງການປົກຄອງບ້ານໄລ່ ຖືວ່າຕະຫຼອດໄລຍະ 1 ປີຜ່ານມາ ພວກສະຫາຍ ພວກທ່ານ ກໍຖືວ່າມີຜົນງານອັນໃຫຍ່ຫຼວງ ໂດຍແມ່ນການນຳພາ ການຊີ້ນຳຂອງຄະນະພັກ ຂອງອົງການປົກຄອງບ້ານ ແລະກະການຮ່ວມມືຂອງພໍ່ແມ່ປະຊາຊົນທຸກທ່ານ ເຮັດໃຫ້ບ້ານໄລ່ຂອງພວກເຮົານີ້ມີການພັດທະນາເປັນກ້າວໆ ແລະ ໃນນາມຕາງໜ້າໃຫ້ຄະນະບໍລິຫານງານພັກເມືອງ ກໍຄືໃນນາມສ່ວນຕົວ ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນໃຫຍ່ຫຼວງຂອງບ້ານພວກເຮົາໃນ 1 ປີຜ່ານມາຢ່າງສຸດໃຈເນາະ ຂໍຊົມເຊີຍ. ບັນດາສະຫາຍທີ່ຮັກແພງ ພໍ່ແມ່ພີ່ນ້ອງເບິດທຸກທ່ານ, ອັນນັ້ນແມ່ນຜົນງານ ແມ່ນໄຊຊະນະຂອງພວກເຮົາ, ແຕ່ພວກເຮົາຈະບໍ່ຢຸດພຽງເທົ່ານີ້ນະ. ໃນສະເພາະໜ້າກໍຄືຍາວນານນີ້ ເມືອງແບງພວກເຮົາຍັງມີຄວາມຕ້ອງການ, ເມືອງແບງຂອງພວກເຮົາຍັງຈະຕ້ອງໄດ້ອອກແຮງແຂ່ງຂັນຫຼາຍກວ່ານີ້ເທົ່າຕົວ ເພື່ອເຮັດແນວໃດໃຫ້ເມືອງແບງພວກເຮົາມີການພັດທະນາຍິ່ງຂຶ້ນ. ກໍຄືພວກທ່ານຮັບຮູ້ ເມືອງແບງຂອງພວກເຮົາປະຕິບັດຕາມດຳລັດ 348 ຂອງລັດຖະບານ ມາຮອດປັດຈຸບັນນີ້ ຖືວ່າພວກເຮົາມີຢູ່ 50 ບ້ານທີ່ຍັງທຸກຍາກ. ພວກເຮົາຫາກໍພົ້ນແຕ່ເຈັດບ້ານ. ສະນັ້ນພວກເຮົາໝົດທຸກຄົນ ລວມທັງຄະນະພັກຄະນະນຳຂອງເມືອງ ຮອດພໍ່ແມ່ປະຊາຊົນທຸກຄົນ ພວກເຮົາຕ້ອງໄດ້ຮ່ວມໄມ້ຮ່ວມມືກັນ ໃນການພັດທະນາບ້ານເມືອງຂອງພວກເຮົານີ້. ແຕ່ວ່າຂ້າພະເຈົ້າເຊື່ອວ່າບ້ານໄລ່ຂອງພວກເຮົາເປັນບ້ານໜຶ່ງທີ່ມີມູນເຊື້ອປະຕິວັດ, ມີນ້ຳໃຈຮັກຊາດ, ມີນ້ຳໃຈເດັດດ່ຽວ, ກໍຄືລຸງບຸນຕັ້ງໄດ້ເລົ່າໄປຫວ່າງກີ້ຫັ້ນ. ປະຫວັດສາດຂອງບ້ານໄລ່ນ້ອຍນີ້ ຄະນະພັກທຸກຂັ້ນລ້ວນຮັບຮູ້.